ໄປຕິດຕາມທີ່ກອງປະຊຸມທົບທວນຄືນການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ຄັ້ງທີ 5 ໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 20 ມີນາ 2026 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ໂດຍມີບັນດາປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ, ຮອງລັດຖະມົນຕີກະຊວງທີ່ກ່ຽວຂ້ອງ, ບັນດາທູຕານຸທູດ, ຜູ້ໃຫ້ທຶນ, ຄູ່ຮ່ວມພັດທະນາ, ບັນດາອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ແລະ ຕາງໜ້າອົງການຈັດຕັ້ງທາງສັງຄົມຂອງລາວເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາຄືນສະພາບການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ໃນໄລຍະ 4 ປີທີ່ຜ່ານມາ ຄືປີ 2022 ຫາ 2025 ໂດຍໄດ້ຍົກໃຫ້ເຫັນເຖິງການປະກອບສ່ວນຂອງບັນດາໂຄງການຊ່ວຍເຫຼືອເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ. ໃນນັ້ນ, ບັນດາໂຄງການຊ່ວຍເຫຼືອສ່ວນໃຫຍ່ແມ່ນຢູ່ຂັ້ນທ້ອງຖິ່ນ ແລະ ຂະແໜງການກ່ຽວຂ້ອງ ເປັນຕົ້ນ ການຊ່ວຍເຫຼືອດ້ານມະນຸດສະທຳ, ການສຶກສາ, ສາທາລະນະສຸກ, ກະສິກຳ ແລະ ສິ່ງແວດລ້ອມ, ແຮງງານ ແລະ ສະຫວັດດີການສັງຄົມ, ການເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ອື່ນໆ. ກອງປະຊຸມໄດ້ປຶກສາຫາລືເພື່ອປັບປຸງຂອດການປະສານງານລະຫວ່າງສູນກາງກັບທ້ອງຖິ່ນ, ໂດຍໄດ້ຍົກໃຫ້ເຫັນເຖິງສິ່ງທ້າທາຍໃນໄລຍະຜ່ານມາ, ການສ້າງຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ລະບຽບຫຼັກການ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວຂອງບັນດາຂະແໜງການ, ພ້ອມທັງການຊອກຫາວິທີທາງເພື່ອເພີ່ມປະສິດທິຜົນຂອງການປະຕິບັດໂຄງການຮ່ວມມືໃຫ້ມີປະສິດທິພາບຂຶ້ນກວ່າເກົ່າ, ພ້ອມທັງສອດຄ່ອງກັບບຸລິມະສິດຂອງຂະແໜງການ ແລະ ທ້ອງຖິ່ນໃຫ້ຫຼາຍຂຶ້ນ. ກອງປະຊຸມປຶກສາຫາລືລະຫວ່າງພາກລັດກັບບັນດາອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງທາງສັງຄົມຂອງລາວ. ປັດຈຸບັນມີອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ທີ່ມີໂຄງການຮ່ວມມືຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວທັງໝົດ 134 ອົງການ ໃນມູນຄ່ານັບແຕ່ປີ 2022 ຫາ 2025 ປະມານ 428 ລ້ານໂດລາສະຫະລັດ, ສະເລ່ຍປີລະ 107 ລ້ານໂດລາສະຫະລັດ. ຕະຫຼອດໄລຍະ 4 ປີທີ່ຜ່ານມາ, ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ກໍຄືເປົ້າໝາຍການພັດທະນາແບບຍືນຍົງ.